ມັນກໍເປັນກອງແບບກອງຫາງກອງຫຍັງເຮົານີ້ແຫຼະ ຈັງຫວະກໍດີ ແບບກອງທຸ່ມເນາະ ກອງຫາມຍາມຍາງຍາມຍາງນີ້ລະ ກໍຟ້ອນອ້ອມບ້ານອ້ອມເມືອງໄປນີ້ແຫຼະເນາະ. ຈັ່ງນັ້ນກໍລ້າງບ້ານ ພວກເຮົາກໍຫຼັງຈາກນີ້ກໍຊິໄດ້ລ້າງບ້ານນັ້ນລະ ແລ້ວກໍນຳພາກັນໄປລົບພະທາດຊາຍ. ອັນວ່າຮີດຄອງຕັ້ງແຕ່ເດີມດັ້ງ ເຖົ້າແກ່ເພິ່ນວາງມາ ພວກເຮົາພາກັນເຮັດສືບແທນບໍ່ໄລ່ເວັ້ນ ປະເພນີເດີມດັ້ງເດີມດາຕັ້ງແຕ່ກ່ອນ ພວກເຮົາຜູ້ລຸ້ນນ້ອຍກຽມພ້ອມສືບສານຊັ້ນແລ້ວນະ. ເປັນບົດຟ້ອນທີ່ຄັດເລືອກມາໃຫ້ບັນດາທ່ານໄດ້ເບິ່ງໄດ້ຊົມນຳກັນ ຖືວ່າເປັນການສືບສານວັດທະນະທຳອັນເກົ່າແກ່ ກັບກອງດິນຊາຍ ທັງຜູ້ຊາຍກັບກອງດິນຊາຍ. ແລ້ວກໍມີຂັນໝາກເບັງມາຢູ່ໃນກອງດິນຊາຍແຫຼະເນາະ. ກຸດສົງການມາຮອດແລ້ວ ປີໃໝ່ວຽງເຖິງ ພີ່ນ້ອງເອີຍ ໃຜກໍມີຄວາມສຸກເບີກບານກຽມພ້ອມ ໃຜກໍຍໍມືນ້ອມ ຫົດສົງຜູ້ເຖົ້າແກ່ ຂໍພອນໄຊເພິ່ນແລ້ວ ກຽມພ້ອມມ່ວນນຳຊັ້ນແລ້ວນະ. ຖືວ່າເປັນບົດຟ້ອນສືບສານວັດທະນະທຳອັນດີງາມຂອງລາວ ໄດ້ສືບຕໍ່ກັນມາຈົນຮອດເຊັ່ນລູກເຊັ່ນຫຼານ. ເພິ່ນວ່າມາຮອດມື້ສຸດທ້າຍກ່ອນພະສົງຄືນໂຮງ ທັງພະສົງສາມະເນນອອກຕົນກຽມພ້ອມ ດອກໄມ້ຂັນໝາກເບັງຫ້າງ ທຸງໄຊທັງສູງສໍ່ ມີທຸງຫາງພ້ອມ ເອົາມາເອອວດງາມຊັ້ນແລ້ວນະ. ແຕ່ຜູ້ແຊບຜູ້ສາວເພິ່ນກະມ່ວນກັນເນາະ ມ່ວນກັນ. ຫຼັງຈາກນັ້ນກໍຊິເປັນການຕົບພະທາດຊາຍແລ້ວເນາະ ເພື່ອຂໍພອນນຳເທບພະເຈົ້າອົງເທພາ ໃຫ້ຮັກສາ ໃຫ້ມີຄວາມສຸກສະບາຍ. ນອກຈາກນັ້ນ ດິນຊາຍແດ່ແຖມນຳ ເພິ່ນວ່າເອົາມາທຳເປັນກອງພະທາດຊາຍສູງຊັ້ນ ຂັນໝາກເບັງວາງໄວ້ທັງທຸງໄຊທຸງສໍ່ ຂໍພອນໄຊເທບພະເຈົ້າມາເຝົ້າແທບພະໄທຊັ້ນແລ້ວ. ຫຼັງຈາກກອງພະທາດຊາຍແລ້ວ ກໍມ່ວນຊື່ນນຳກັນອີກ ທັງບ່າວທັງສາວ. ໃຫ້ແດ່ນະ ຈັກບາດ. ຂອບອົກຂອບໃຈຫຼາຍ ອີ່ຫຼ້າຄຳແພງ. ອ້າວ ຍັບຍ້າຍໃຊ້ສວຍບາດນີ້ ດີອົກດີໃຈນຳເນາະ. ບົດຟ້ອນກໍ ໂອ້ຍ ຄັກ ສືບສານວັດທະນະທຳລາວວ່າຊັ້ນ ໃນງານກຸດສົງການປີໃໝ່